ສະບາຍດີ, ຄລິບນີ້ເຮົາຈະມາອັບເດດຄ່າແຮງງານຂັ້ນຕ່ຳຢູ່ເກົາຫຼີປີ 2025 ກັນເນາະ. ຈາກປີທີ່ແລ້ວ ປີ 2024 ຄ່າແຮງງານຂັ້ນຕ່ຳຂອງເກົາຫຼີນີ້ຖືກຢູ່ 1 ຊົ່ວໂມງຕໍ່ 9860 ວອນຕໍ່ຊົ່ວໂມງ. ມາປີ 2025 ນີ້ ເຂົາເຈົ້າໄດ້ອັບເດດຂຶ້ນມາອີກໜ້ອຍໜຶ່ງເນາະ, ຈາກ 9860 ວອນຕໍ່ຊົ່ວໂມງນີ້ ຂຶ້ນມາເປັນ 10,030 ວອນຕໍ່ຊົ່ວໂມງແລ້ວດຽວນີ້ເນາະ. ຖ້າຜູ້ທີ່ເຮັດວຽກ 40 ຊົ່ວໂມງຕໍ່ອາທິດ ກໍຈະໄດ້ຢູ່ເດືອນໜຶ່ງ 296,270 ວອນຕໍ່ເດືອນ, ແລ້ວຜູ້ທີ່ເຮັດວຽກ 44 ຊົ່ວໂມງຕໍ່ອາທິດ ກໍຈະໄດ້ຢູ່ 2,226,780 ວອນຕໍ່ເດືອນ. ອັນນີ້ເປັນຄ່າແຮງງານຂັ້ນຕ່ຳຂອງປີ 2025 ເນາະ ທີ່ປັບຈາກປີ 2024 ຂຶ້ນມາ. ແລ້ວສຳລັບເລດເງິນປັດຈຸບັນນີ້ ຂີ້ຮ້າຍຫຼາຍເນາະ, ຕົກລົງມາຫຼາຍເຕີບ. ນະຕອນທີ່ທ່ານກຳລັງເວົ້າຢູ່ນີ້ ວັນທີ 31 ເດືອນ 1 ປີ 2025 ເລດເງິນກີບມື້ນີ້ 1 ວອນເທົ່າກັບ 14.61 ກີບ, ແລ້ວກໍເງິນບາດນີ້ 1 ວອນມື້ນີ້ຖືກຢູ່ 0.022 ບາດ ປະມານນີ້. ແລ້ວກະເງິນໂດລານີ້ປະມານ 1 ວອນນີ້ 0.00069 ໂດລາຕໍ່ 1 ວອນ. ໃຜຢາກຮູ້ວ່າມື້ນີ້ເງິນເດືອນເກົາຫຼີຕົກຢູ່ເທົ່ານີ້ແລ້ວ ຢາກຄິດໄລ່ວ່າເປັນເງິນບ້ານເຮົາເທົ່າໃດເນາະ, ກໍລອງຄິດໄລ່ເບິ່ງ. ຫວັງວ່າເລດມື້ໜ້າຜ່ານໄປມັນອາດຊິສູງຂຶ້ນກວ່ານີ້, ອາດຈະດີຂຶ້ນກວ່ານີ້. ສຳລັບໃຜທີ່ມີຄຳຖາມອື່ນທີ່ຢາກຈະຖາມ, ມີຄວາມຮູ້ໃໝ່ອັນໃດທີ່ມັນອັບເດດຂຶ້ນມາເນາະ, ກໍຈຶ່ງເອົາມາອັບເດດໃຫ້ຟັງ.